ທີເປີດສະຖາບັນການເງິນຈຸລະພາກທີ່ຮັບເງິນຝາກຈຳປາລາວ ສາຂາແຂວງຫົວພັນ ໄດ້ຈັດຂຶ້ນໃນວັນທີ 5 ກຸມພາ 2026 ຜ່ານມານີ້ ທີ່ບ້ານທາດເມືອງ ເມືອງຊຳເໜືອ ແຂວງຫົວພັນ ໂດຍເປັນກຽດເຂົ້າຮ່ວມຂອງທ່ານ ພຸດພັນ ແກ້ວວົງໄຊ ເລຂາຄະນະບໍລິຫານງານພັກແຂວງຫົວພັນ, ທ່ານ ສຸພົນ ລາຊະພົນ ຜູ້ອຳນວຍການສະຖາບັນການເງິນຈຸລະພາກທີ່ຮັບເງິນຝາກຈຳປາລາວ ຈຳກັດ ແລະ ບັນດາທ່ານຄະນະການນຳຂັ້ນແຂວງ, ຂັ້ນເມືອງ, ຜູ້ຕາງໜ້າທະນາຄານທຸລະກິດຢູ່ແຂວງຫົວພັນເຂົ້າຮ່ວມ. ໃນພິທີ, ທ່ານ ສຸພົນ ລາຊະພົນ ຜູ້ອຳນວຍການສະຖາບັນການເງິນຈຸລະພາກທີ່ຮັບເງິນຝາກຈຳປາລາວ ໄດ້ກ່າວເປີດສາຂາຢູ່ແຂວງຫົວພັນ ກໍເພື່ອໃຫ້ການບໍລິການເງິນກູ້, ເງິນຝາກ ດ້ວຍອັດຕາດອກເບ້ຍທີ່ເໝາະສົມແກ່ລູກຄ້າ ຜູ້ທີ່ມີເງື່ອນໄຂ, ມີຄວາມຈຳເປັນຕ້ອງການໃຊ້ເງິນເພື່ອເສີມສ້າງອາຊີບຂະໜາດນ້ອຍ, ຂະໜາດກາງໃນທົ່ວສັງຄົມ, ລວມທັງພະນັກງານຂອງລັດ ແລະ ປະຊາຊົນທີ່ຢູ່ໃນເຂດຊົນນະບົດ. ໃນປັດຈຸບັນ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກຈຳປາລາວ ປະກອບມີ ໜຶ່ງສຳນັກງານໃຫຍ່, ສາມໜ່ວຍບໍລິການ ແລະ ໜຶ່ງສາຂາ, ເຊິ່ງມີສຳນັກງານໃຫຍ່ຕັ້ງຢູ່ບ້ານມ້າ ນະຄອນຫຼວງພະບາງ ແຂວງຫຼວງພະບາງ, ໜ່ວຍບໍລິການທີໜຶ່ງ ຕັ້ງຢູ່ບ້ານນ້ຳຖ້ວມໃຕ້ ເມືອງນ້ຳບາກ ແຂວງຫຼວງພະບາງ, ໜ່ວຍບໍລິການທີສອງ ຕັ້ງຢູ່ບ້ານສີມຸງຄຸນ ເມືອງໄຊຍະບູລີ ແຂວງໄຊຍະບູລີ, ໜ່ວຍບໍລິການທີສາມ ຕັ້ງຢູ່ບ້ານໂພນສະຫວັນກາງ ເມືອງແປກ ແຂວງຊຽງຂວາງ ແລະ ໜຶ່ງສາຂາ ຄື ສາຂາຫົວພັນ ຕັ້ງຢູ່ບ້ານທາດເມືອງ ເມືອງຊຳເໜືອ ແຂວງຫົວພັນ. ໂອກາດນີ້, ທ່ານ ພຸດພັນ ແກ້ວວົງໄຊ ເລຂາຄະນະບໍລິຫານງານພັກແຂວງຫົວພັນ ແລະ ຜູ້ອຳນວຍການສະຖາບັນການເງິນຈຸລະພາກທີ່ຮັບເງິນຝາກຈຳປາລາວ ຈຳກັດ ພ້ອມດ້ວຍແຂກທີ່ເຂົ້າຮ່ວມ ຍັງໄດ້ພ້ອມກັນຕັດແຖບຜ້າລັນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນ ແລະ ເປີດສະຖາບັນການເງິນຈຸລະພາກທີ່ຮັບເງິນຝາກຈຳປາລາວ ສາຂາແຂວງຫົວພັນຂຶ້ນຢ່າງເປັນທາງການ.